ສະດວກສະບາຍຫຼາຍຢ່າງ ເຂົາເຈົ້າມາແຕ່ໜ້ານີ້. ໂອ້ ລົດໄຖຊິງເນາະ ແລ້ວໜ້າແລ້ວນີ້. ອັນນີ້ຈະເປັນທາງແວ່ເຂົ້າບ້ານເລົ່າທ່ານ. ຂ້າຫຼານ ບໍ່ແມ່ນຂ້າລູກ ມາແຕ່ຈຸດຊຸມນີ້. ເຫັນຮອດຜູ້ສາວງາມບໍ່ນີ້ ສາວແລມານາ ສອງສາວງາມໃຈ ພີ່ນ້ອງຍັງໂສດເລີຍເນາະ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ບ່າວວົງກໍມາຢູ່ທີ່ບ້ານນາແກ ເມືອງວິລະບູລີ ແຂວງສະຫວັນນະເຂດ ທຸກຄົນ. ນຳພາພີ່ນ້ອງມາຊົມບັນຍາກາດຍາມແລງໆ ທີ່ໝູ່ບ້ານແຫ່ງນີ້ນະ. ຝົນຕົກຫາກະເອີ້ນພີ່ນ້ອງ ຟ້າຫຼັງຝົນຍ່ອມສວຍງາມສະເໝີເນາະ. ດົນແລ້ວເຮົາກໍບໍ່ໄດ້ມາອັບເດດ ແລ້ວກໍບໍ່ໄດ້ມາທັກທາຍ. ມາມື້ກ່ອນນະກໍຢູ່ແຕ່ຊົນບ້ານນັ້ນນະ ເພາະວ່າບ້ານນີ້ເປັນບ້ານກວ້າງ ມີ 100 ປາຍຫຼັງຄາ ຊົນເຜົ່າຜູ້ໄທພີ່ນ້ອງ. ເປັນໝູ່ບ້ານທີ່ໃຫຍ່ເນາະ. ທາງນີ້ເປັນທາງແດງທຳມະດາໄດ໋. ຊົນທາງເບື້ອງຊ້າຍພຸ້ນຈະເຂົ້າບ້ານເລົ່າທ່າ ບ້ານເລົ່າບ້ານທ່າຍເດ້ທຸກຄົນ. ແລ້ວກໍໄປສຸດຢູ່ພູຊ້າງແຮ່ນະ. ອັນນັ້ນທາງທີ່ເຮົາແນມເຫັນນີ້ຈະເປັນທາງເອາະໄປສູ່ບ້ານນັ້ນນະ ຊ້າງເນາະທຸກຄົນເນາະ. ຕາ ເປັນບ້ານທີ່ໃຫຍ່ ມີວັດວາອາຮາມເນາະ. ຕາ ຕໍ່ໄປນີ້ກໍຈະເປັນບ້ານກົກຕອງທຸກຄົນ. ຫວ່າງເລີນເຮົາເຂົ້າມາແຕ່ພຸ້ນ ແລ້ວເຮົາຈຶ່ງມາບ້ານນີ້ເນາະ. ຝົນຕົກຮ່ຳທຸກຄົນເອີຍ ລະຫວ່າງກາງທາງກໍບໍ່ໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ແຕ່ບ້ານນີ້ມີຮ້ານຄ້ານະ ສັນຍານອິນເຕີເນັດກໍພໍໄດ້ຢູ່ພີ່ນ້ອງເອີຍ ດີຢູ່. ບ້ານນີ້ກໍບ້ານກົກຕອງນີ້ເນາະ ມີຮ້ານຄ້າແບບລັກສະນະວ່າຂາຍມັນມື້ລະມີຕະຫຼາດແລງ ມີເຂົ້າເປະ ຂາຍເຄື່ອງຂາຍຂອງສະດວກສະບາຍໄດ໋ບ້ານນີ້. ເຂົາເຈົ້າມາແຕ່ໄຮ່ແຕ່ນາກໍມາແວ່ຊື້ນີ້ ອັນນີ້ກໍມາແຕ່ນາແລ້ວນີ້ ມີຮອດເຕາະມັດກ້າພຸ້ນເນາະ. ໂອ້ ພີ່ນ້ອງເອີຍ ສະດວກສະບາຍເດ້ ຮ້ານຫຼາຍບ້ານນີ້ນະ. ເຊິ່ງຫ່າງໄກແຕ່ເທດສະບານເມືອງກໍ 30 ປາຍກິໂລນະ ແຕ່ເຮົາບໍ່ທັນມາແຕ່ເມືອງ ກໍຕັ້ງບໍ່ໄດ້ ປະມານ 30 ປາຍກິໂລ 35 ກິໂລທຸກຄົນເອີຍ. ນີ້ ຕິດກັບວັດ ນີ້ຈະເປັນວັດເນາະ ຂ້າງຫຼັງໆ ຈະເປັນຮ້ານທັງໝົດທຸກຄົນ. ມີຮອດສຸກສາລາ ໄດ້ສະດວກສະບາຍໄດ໋ບ້ານນີ້ນະ. ໂອ້ ເຂົ້າໄປນີ້ຈະເປັນສຸກສາລາທຸກຄົນ ສຸກສາລານາແກໄດ໋. ຖ້າຍັງແຕ່ທາງພີ່ນ້ອງເອີຍ ຖ້າໄດ້ທາງຍ່າງນີ້ ໂອ້ ສຸດຍອດເລີຍ ສະດວກສະບາຍຫຼາຍຢ່າງໄດ໋. ສະດວກສະບາຍຫຼາຍຢ່າງ ເຂົາເຈົ້າມາແຕ່ໜ້ານີ້. ໂອ້ ລົດໄຖຊິງເນາະ ແລ້ວໜ້າແລ້ວນີ້ເນາະ. ໂອ້ ເຕັມລົດທຸກຄົນເອີຍ ທັງເຄື່ອງຂອງມັນຍຸກຕຸກທຸຍພຸ້ນ. ມາ ເໝືອນມາແນວອື່ນນີ້ ມາແວ່ຊື້ເຄື່ອງນີ້ທຸກຂອງ ຊື້ເຄື່ອງຊື້ຂອງມາກິນເລີຍທຸກຄົນ ໃນຍາມແລງເນາະ. ແລ້ວໄຮ່ແລ້ວນາແລ້ວ ວັດນີ້ກໍມີຄວາມຈະເລີນຮຸ່ງເຮືອງ ເກົ່າແກ່ພໍສົມຄວນ ແລ້ວກະມີຍາຄູ ທັງຂ້າງແນ່ເດ້ພີ່ນ້ອງ ມີອາຈົວ ຍາຄູ ຍາທ່ານເນາະ ໃຫຍ່ ຖືວ່າມີບຸນມີງານຫຍັງຕ່າງໆ ໃນລະດູຝົນນີ້ພຸ້ນແຫຼະ ບຸນຫໍ່ເຂົ້າທຸກຄົນ ຈັກໜ່ອຍເນາະ. ຫຼັງຈາກແລ້ວເຂົ້າແລ້ວນ້ຳແລ້ວກະຈະເລີ່ມມີບຸນຫໍ່ເຂົ້າ. ເຂດນີ້ກະຖືວ່າມີຄວາມຈະເລີນຮຸ່ງເຮືອງເນາະ. ມາກະສະດວກສະບາຍ ພໍມາໄດ້ຢູ່ທຸກຄົນ ໃນລະດູຝົນກະ ຖ້າຝົນຕົກກະທາງຍາກແດ່ຈັກໜ່ອຍນະ. ໂຊລົດນີ້ຕ້ອງຕຽມກະແຈມາພ້ອມ ມັນໂກລກກະລາກ. ໄດ້ ມີຄວາມຈະເລີນຮຸ່ງເຮືອງໃນບ້ານນາແກເດ້ພີ່ນ້ອງ. ເປັນຊົນເຜົ່າຜູ້ໄທທີ່ຫ່າງໄກສອກຫຼີກ ແຕ່ວ່າເປັນຫຼັງຄາທີ່ໃຫຍ່ແຕ່ລະຫຼັງເນາະ. ໄອ້ທຸກຄົນນີ້ ສະດວກສະບາຍນີ້ ຮ້ານນີ້ ຖືວ່າເຂົາເຈົ້າມາຊື້ຍຸ່ມໆ ທຸກຄົນເອີຍ ບັກຫຼວງບັກຫຼາຍນີ້. ໂອ້ ອັນນີ້ຈະເປັນທາງແວ່ເຂົ້າບ້ານເລົ່າທ່າທຸກຄົນເນາະ. ຍິນດີຕ້ອນຮັບທາງແວ່ເຂົ້າບ້ານເລົ່າທ່າ ບ້ານເລົ່າ ຫຼື ບ້ານທ່າ ມີສອງບ້ານເດ້ ເປັນບ້ານດຽວທຸກຄົນນີ້. ເສັ້ນທາງເຂົ້າໄປເນາະ ທາງແດງທຳມະດານີ້ແຫຼະ ຈະຕິດກັບພູຊ້າງແຮ່ເນາະ ເຂົ້າໄປເນາະ. ອັນນີ້ຈະເປັນສາມແຍກ ຖ້າຕໍ່ໄປມີວົງວຽນຢູ່ນີ້ກໍດີໄປອີກແບບເດ້ທຸກຄົນເດ້ເນາະ. ໄດ້ ນີ້ແຫຼະ ສະດວກສະບາຍຫຼາຍໆຢ່າງ. ໂອ້ ທາງນີ້ກໍເຕັມຄັນລົດ. ໂອ້ ເຂົ້າມາແຕ່ໜ້າ ເລິກເນາະ ຄຸ້ມຄ່າເລີຍເນາະ. ໂອ້ ເຕັມຄັນລົດທຸກຄົນ ເລິກເລີຍນະ. ເຂົາເຈົ້າເມືອບ້ານພຸ້ນແລ້ວນະ ມາແຕ່ໜ້າເດ້ ຄ່ຳແລ້ວເດ້ພີ່ນ້ອງ. ເນາະ. ນີ້ລະບັນຍາກາດຍາມແລງໆ ທຸກຄົນເອີຍ ເຈົ້າກໍເລີ່ມມາແຕ່ໄຮ່ແຕ່ນາ. ນີ້ເລົ້າເຂົ້າເຂົາເຈົ້າທຸກຄົນເນາະ ທາງລຸ່ມກໍຈະເປັນຄອກສັດອີ່ຫຍັງຕ່າງໆໄດ໋ເນາະ. ມາບ້ານນີ້ງຽບສະຫງົບທຸກຄົນເອີຍ ນີ້ຈະເປັນລັດຊື່ບ້ານນາແທ່ນເຮນະ ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດນັ້ນແຫຼະທຸກຄົນເນາະ. ປັດຈຸບັນນີ້ໜ້າຈະໄດ້ໄຟຟ້າແລ້ວນະ ມາປີນີ້ເນາະ. ບ້ານທີ່ກວ້າງທຸກຄົນເອີຍເນາະ ກວ້າງຂວາງເດ້ບ້ານນາແກນີ້. ນີ້ ໂອ້ ເຕີ 360 ອົງສານີ້ ບານທັງໝົດທຸກຄົນເອີຍ ນ້ຳກໍບໍ່ສຸດ ຝົນກໍຫາກັບຍັງຜ່ອຍໆຢູ່ໄດ໋ ເອີ້ນໄດ້ແລ້ວ ຝົນກໍໄດ້. ຝົນແຂງຝົນ ດາວແຂງຝົນ ດາວແຂງຝົນ. ໂອ້ ຈັກປີສັງມາຍຸກຕຸກຕຸຍນີ້ເນາະ ມາແຕ່ດຳນາບໍ່? ຄືຈະແລ້ວແຫຼະດຳນານະ. ຍັງ ຫົວກໍຕົກຊຸດນີ້ລະ ຝົນກະ ຝົນນັ້ນຕົກປີນີ້ເນາະ ໂອ້ຍ ເກືອບກ້າຕາຍໝົດ ຈົນຫົດ ຈົນໄດ້ຫົດ ເອົ້າ ກ້ານະກໍໄດ້. ພີ່ນ້ອງເນາະ ມາທຳອິດແຕ່ຝົນຕົກທຸກຄົນ ບາດນີ້ຝົນກໍເອີ້ນແລ້ວນະເນາະ. ແຕ່ວ່າບ້ານນີ້ນີ້ຈະໃຫຍ່ 100 ປາຍຫຼັງຄາ ເກືອບວ່າ 200 ພຸ້ນເດີທຸກຄົນເດີເນາະ. ນີ້ກໍແຍກໄປວັດນີ້ ບໍລິເວນນີ້ຈະແຍກໄປວັດອີກເດີເນາະ. ຈະສັບປົນຄົນເລ່ກັນໄປ ເຮືອນຫຼັງໃໝ່ ເຮືອນຫຼັງເກົ່າ ເຮືອນບູຮານ. ຂ້າງນີ້ຈະເປັນເຮືອນບູຮານນີ້ທຸກຄົນ ເພາະມັນກະເຮືອນແບບໃໝ່ແລ້ວນະ ແຕ່ມັນມີເຮືອນກໍ່ໄດ້ ຜູ້ໃດຜູ້ມີກະເຮັດເຮືອນກໍ່ຫຼັງໃຫຍ່ ພີ່ນ້ອງ ອີງຕາມງົບປະມານເນາະ ແຕ່ລະບ່ອນນະ. ຍາມແລງໆ ມື້ນີ້ກໍງຽບສະຫງົບ ບໍ່ຄ່ອຍມີຜູ້ຄົນຢູ່ເຮືອນຢູ່ຊານ ເພາະລະດູການນີ້ເຂົາເຈົ້າຍັງດຳໄຮ່ດຳນາຢູ່ທຸກຄົນ ແຕ່ລະໝ່ອງແຕ່ລະບ່ອນເນາະ ຈະແຕກຕ່າງກັນໄປນະ ແຕ່ທາງນີ້ມັນຈະລັດອອກໄປໃສ່ບ້ານນາແທ່ນເຮ ອອກໄປເຊີພຸ້ນແຫຼະ ບ້ານນາກະຈັນທຸກຄົນ. ເຮົາກໍເຄີຍໄປເຄີຍມາຢູ່ ແຕ່ວ່າບໍ່ຄ່ອຍໄດ້ມາອັບເດດບ້ານນາແກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ໄດ້ ໂອ້ ເຈົ້າມາແຕ່ດຳນາເລີຍທຸກຄົນເລີຍ. ຍັງເປັນເຮືອນບູຮານກໍມີນີ້ພີ່ນ້ອງ ຕອນນັ້ນຈະເປັນເຮືອນລະເຂົາເຈົ້າເລີ່ມເຮັດໃໝ່ນະທຸກຄົນເລີຍ. ໂອ້ ໄດ້ເລີກອີກແລ້ວ ຕຳຫຸ່ງບໍ່? ຕຳຫຸ່ງນະທຸກຄົນນະ ທາງນະ ຕຳຫຸ່ງຕອນແລງເນາະ. ໂອ້ ໃນເຮືອນເຂົາເຈົ້າບໍ່ທັນເຮັດແລ້ວນະ ກໍປຸ ເຄື່ອງປຸເຂົາເຈົ້າໄດ້ກິນເຊີຍນະທຸກຄົນ ມາໂບບມາສາລີນະ ອີ່ຫຍັງຕ່າງໆເນາະ. ເລີຍ ແຊບໆ ຈ້າກັນໄປເລີຍ ກິນປາ. ຢູ່ຜູ້ດຽວບໍ່ເຈົ້າແມ່ເຖົ້າ? ລູກຫຼານຍັງບໍ່ທັນມາແຕ່ນາບໍ່? ໂດຍ ໂດຍ ເຊີນແຊບ ເຊີນແຊບ. ໂອ້ ທາງນັ້ນເຂົາເຈົ້າກຳລັງມາແຕ່ໄຮ່ແຕ່ນາພີ່ນ້ອງ ເຍີຍໆ ມາແຕ່ນານະພີ່ນ້ອງເອີຍ. ໂອ້ ທາງນັ້ນກໍເອົາແບ້ມາເຂົ້າແລງ ຍາມແລງໆ ແບບນີ້ເຂົາເຈົ້າກໍຍ່າງມາໄດ້ສ່ວນຫຼາຍ ເພາະວ່ານາມັນຄືເຂົາກໍຍ່າງມາ ນາມັນໄກເຂົາກໍຂີ່ລົດໄຖມາ ຂີ່ລົດຈັກ ມໍເຕີໄຊ. ຫຼາຍໝ່ອງຫຼາຍບ່ອນຈະແຕກຕ່າງດີເດ້ພີ່ນ້ອງເອີຍ ຈະແຕກຕ່າງດີເດ້ນະ. ແບ້ລາວບໍ່ມາເລີຍທຸກຄົນ ຢ້ານບໍ່ຈັກ ຢ້ານເຮົາບໍ່? ຈັ່ງວ່າ ຢ້ານແຫຼະ ຢ້ານແຕ່ເຮົາແຫຼະ. ຖືມາຍຸກຕຸກຕຸຍມາແລ້ວພີ່ນ້ອງ ໃນຕອນມານີ້ກໍ ຕອນໄປກໍຖືມາຍຸກຕຸກຕຸຍ ຖືຂອງກົບຂອງກິນໄປ ຕອນໄປກໍມາກໍຖືແນວຢູ່ແນວກິນເນາະ ໜັກແຕ່ທ້ອງແຕ່ໄສ້. ໂອ້ ໄຜທີ່ເຂົ້າບັກໃຫຍ່ນີ້ ຊິແລ້ວແລ້ວດຳນານະ ເອົານ້ຳກິນໄປແຕ່ເຮືອນນີ້ບໍ່ນະ. ໂອ້ ນີ້ທາງນີ້ແລ້ວນາແລ້ວໄດ໋ນີ້ທຸກຄົນ ແລ້ວນາແລ້ວນີ້. ໂອ້ ແລ້ວແລ້ວນີ້ເນາະ ແກ່ມາແລ້ວ ແກ່ໄຖແກ່ຄາດມັນ ສະແດງວ່າແລ້ວນາແລ້ວທຸກຄົນເອີຍ. ໂອ້ ໂອ້ ທາງນີ້ກໍໄດ້ ນັ້ນນະ ຜູ້ແມ່ ແບ້ເຮົາແລງ. ໂອ້ ຈັກໂຕແບ້ເຈົ້ານະ? ໂຕນີ້ແຫຼະ ສອງໂຕ. ຫາກະຊື້ມາ ໂຕເທົ່າໃດແຖວນີ້ຊ່ຳນີ້ນະ? ໂຕເທົ່າໃດ? ເຂົາຊື້ເຮີບໍ່? ລູກຊື້ເຮີມາເລງ? ຊື້ເອງ ຊື້ເອງ. ສອງແມ່ລູກບໍ່ນີ້ນະ? ມີສອງອ້າຍນ້ອງ ສອງອ້າຍນ້ອງ. ພໍໄດ້ເລັງ ພໍໄດ້ເບິ່ງ ພໍໄດ້ແຍງເນາະ. ໄດ້ເບິ່ງໄດ້ແຍງ. ຢ່າລືມເຊີບໍ່ ອັນຖົງບັກເທມເຈົ້າທາງຫຼັງນະ ລືມມາຢູ່ເຄີທາງ ຈັກໄປທາງໃດເດີ. ໂອ້ ບັນຍາກາດສອງຂ້າງນີ້ຄ່ຳແລ້ວທຸກຄົນ ອັນນີ້ງຽບສະຫງົບແລ້ວເນາະ. ໝູ່ບ້ານແຖວນີ້ຍັງເປັນເຮືອນເກົ່າແກ່ບູຮານຢູ່ເດ້ທຸກຄົນເນາະ. ໂອ້ ທຸກຄົນເດີ ອັນນີ້ກະເຂົາເຈົ້າບໍ່ຢູ່ເຮືອນ ເຫັນບໍ່ ເຂົາຍະຄັນໄດນີ້ ຄ່ຳຊະນີ້ຍັງບໍ່ມາຢູ່ເດ້ທຸກຄົນ. ຫີນນີ້ເປັນຫີນນ້ຳໜໍ່ແຕ່ກີ້ທຳມະດາ ໂຕນີ້ເຮືອນເກົ່າແກ່ບູຮານແຕ່ກີ້ທຸກຄົນເດີເນາະ. ໄດ້ມາເບິ່ງມາທ່ຽວມາຊົມນະທຸກຄົນນະ. ໂອ້ ມາແຕ່ໜ້າເນາະ ຊ່າງແທ້ນີ້. ມາແຕ່ໜ້າ. ໂອ້ ມາແຕ່ຄືນຍັງບໍ່ຢູ່ເນາະ. ໂສດ ໂສດ. ໂອ້ ກະດີວ່ານັ້ນ. ໂອ້ ເຈົ້ານະຂ່າວຫຼານ ແມ່ມັນໄປເຊີຍຊະ. ແມ່ມັນເດ້ ແມ່ມັນບໍ່ໄດ້ມາ ນອນນາພຸ້ນ. ຮະ ນຳໜ້າ ເຂົາມານຳຫຼັງ. ໂອ້ ເຈົ້າກໍເລີຍຂ່າວຫຼານຕິດພາລະກິດເຈົ້າເນາະ. ໂອ້ ອຸ້ມສະບາຍພຸ້ນເນາະ ເຈົ້າອຸ້ມເນາະ. ຊາວບ້ານນາແກເອົາຫຼານທຸກຄົນ ຄິດວ່າລູກຕົວເອງ ບໍ່ແມ່ນລູກຕົວເອງນະ. ຍັງບໍ່ທັນໄດ້ສ້າງຄອບຄົວເຈົ້າວ່າ. ຮະ ຍັງບໍ່ທັນໄດ້ຜົວ. ໂອ້ ຊື່ເລີເຈົ້ານະ? ດວງໃຈ. ສາວດວງໃຈ. ໂອ້ ຍ່າງມາໄກບໍ່ຜູ້ສາວ? ໄກເຕີບ. ຊິຮອດແລ້ວບໍ່ນີ້? ຍັງໄກຢູ່ ຍັງໄກຢູ່. ໂອ້ ຄັກນະ ທາງວ່າຈະຍາມຝົນເນາະ. ໂຕທ່ວມໄດ້ມາກະໂຕນຳໂລດທຸກຄົນເດີ. ໂອ້ ກົບຂຽດຄືຊິຫຼາຍຈັກ ມັນຫາໄຂ່ແຕ່ນີ້ເລີຍ. ໂອ້ ບັນຍາກາດ ເຄີຍມາຢູ່ໃດ ແຕ່ບໍ່ຊູເຫັນຜູ້ສາວໃດ ມາບ້ານເຈົ້ານະ. ໄປເວະ ເຈົ້າກັບພັກເວະບໍ່ນີ້ ຈັ່ງເຫັນນີ້? ແມ່ນ. ໃນນັ້ນ ໂອ້ຍ ຈັ່ງພໍແລ້ວຊະ ໄດ້ສັນຍານບໍ່ ວ່າຫັ້ນ ໄດ້ສັນຍານອິນເຕີເນັດແຮງ. ໄດ້. ຫຼັກ 9 ຫຼັກ 5 ກໍບໍ່ແຮງປານເລີຍ. ຫຼັກ 9 ນີ້ໄດ້ຢູ່. ຫຼັກ 9 ໄດ້ຢູ່ ຫຼັກ 5 ບໍ່ໄດ້ເນາະ. ແລ້ວແຫຼະຊະ ສະແດງວ່າຄ່ອຍນັ້ນເນາະ. ຈັກມື້ພັກເວະນະ? 10 ມື້. ພັກ 10 ມື້. ມື້ເລີຊະ ມື້ນີ້ນະ? ວັນທີ 14. ວັນທີ 14 ພຸ້ນ. ໂອ້ ສະແດງວ່າກໍມາແຕ່ເວະ ໂຊກດີຢູ່ເດ້ ທີ່ຂ້ອຍມາເຫັນເນາະ. ໂອ້ ໂອ້ ຄືບໍ່ຂີ່ລົດໄຖມານຳເຂົານະ ເຕັມລົດນະ ບໍ່ ຫຼືວ່າຄົນລະໜ້າບໍ່? ໂອ້ ຄັກອີ່ຫຼີເນາະ ໄດ້ລົດໄຖນະ. ໂອ້ ເຂົາແກ້ກ້າດູ. ຢູ່ຊົນບ້ານບໍ່ ຜູ້ສາວເຮືອນເຈົ້ານະ ບໍ່ ສາວດົງ? ຄືຊິຮອດແລ້ວ. ໂອ້ ໄປເຮັດເວະແຕ່ເຫິງແລ້ວ. ປີໜຶ່ງ. ປີໜຶ່ງແລ້ວ. ໂອ້ ຈົບ ມ.7 ແລ້ວກໍໄປເລີຍ. ໄມ່ມີເຫັນຈົບເລີຍ. ນັ້ນ ສະບາຍ ຫຼານເຈົ້າມີໄຮ່ມີຂີ້ດືເນາະ ສະດວກສະບາຍຢູ່ ຈັ່ງພໍຖືກເອົາຫຼານນັ້ນເດ້. ນັ້ນແຫຼະງາມ ເຂົາກໍເຮີເອົາຫຼານແຫຼະ ເຂົາບໍ່ເຮີລົງດຳນາຢູ່ແລ້ວ ລະດຳນານະ. ຍັງປະສອງສາມມື້. ຍັງປະມານສອງສາມມື້ກໍແລ້ວ. ຈ້າງເອົາບໍ່? ດຳເອງ. ດຳເອົາເອງ. ຫຼາຍຄົນບໍ່ຢູ່ເຮືອນນະ? ຫຼາຍເຕີບ. ຫຼາຍເຕີບ. ນີ້ບັນຍາກາດເຮືອນຜູ້ສາວທຸກຄົນ ສາວມານັ່ງມາແຕ່ໜ້າ ສາວກໍຂ້າຫຼານ ບໍ່ແມ່ນຂ້າລູກ ໃນຫຼານ. ຢູ່ເນາະ ມັນກໍເນາະ ເລິງນີ້ມັນຊິບໍ່ຕິດບໍ່ຊະ ບັດເຈົ້າເມີມັນຊິບໍ່ໄຫ້ບໍ່? ຮະ? ມັນມີໄຮ່. ມີໄຮ່. ອໍ ດັນດົນມາຕັ້ງໄກພີ່ນ້ອງ ເພື່ອຈະໄດ້ເຫັນຜູ້ສາວນະ ແມ່ນງ່າຍເດ້. ມາໄກໆນີ້. ອັນນີ້ບໍ່ເຮືອນເຈົ້ານະ? ກຳລັງເຮັດເຮືອນເມີບໍ່ນະ? ໂອ້ ໂອ້ ຕົກໃຈໝົດ. ໂອ້ ຕົກໃຈ. ມັນບໍ່ເປັນຫຍັງບໍ່ ລຳເຮັດຫຍັງບໍ່ນະ? ໂອ້ ແລະ ມັນກຳລັງໄດ້ລູກເມີຊ້ຳ ຢ້ານເດ້. ກຳລັງເຮັດເຮືອນເມີໄດ໋ນີ້ເນາະ ແມ່ນບໍ່? ເຮືອນເຈົ້າບໍ່? ເຮືອນເອື້ອຍເຈົ້ານະ ຊິເຮັດເຮືອນເມີ. ເອື້ອຍເຈົ້າເພິ່ນບໍ່ໄດ້ເຮັດເວະບໍ່ຊະ? ເຮັດແຕ່ເຈົ້າ. ພໍໄປພໍມາຕິເຮັດເວະນະ ພໍເຮັດໄດ້ເນາະ. ອັນນີ້ເດ້ ຜູ້ເລີນີ້ນ້ອງ ຫຼານ ຫຼານຜູ້ນີ້ບໍ່? ເອີຍ ຜູ້ນີ້ ມີແມ່ນ ຫຼານເຮີດເຄີ. ມາແຕ່ບ້ານເລີຍ ມາແຕ່ຈຸດຊຸມນີ້ ຈຸດຊຸມ ຈຸດຊຸມອັນເນີ້ຍ ເຄີຍເຫັນຢູ່ບໍ່? ຍັງບໍ່ເຄີຍເຫັນຈັກເທື່ອ. ໂດຍ. ໂອ້ ຢ້ານວ່າຊິແລ່ນປົບຄືອັນເຂົາສາດອນນີ້ ເຫັນທຳອິດແລ່ນປົບ ໄລ່ແລ້ວກໍໄລ່. ອໍ ນີ້ແຫຼະເຮືອນຜູ້ສາວທຸກຄົນເດີ. ເຫັນກໍໄມ້ ເຮືອນໄມ້ທຳມະດາຢູ່ເນາະ. ແມ່ນ. ຫາກະເຂົ້າເຮັດວຽກໜຶ່ງເຈົ້າກະ. ໂດຍ. ແຕ່ເກົ່າບໍ່ໄດ້ເຄີຍໄປເຮັດວຽກຫຍັງເລີຍບໍ່? ກໍໄປເຮັດວຽກຢູ່ຈຸດຊຸມ. ໃນນັ້ນ ກໍມາແລ້ວມາເຂົ້າເຮັດວຽກຢູ່ນີ້ບັດໃນວິລານີ້ບໍ່? ໂດຍ. ກໍໄດ້ປີໜຶ່ງພີ່ນ້ອງເອີຍເນາະ. ຍັງເປັນເຮືອນທຳມະດາຢູ່ ເຮືອນຜູ້ສາວ ສາວດວງ ສາວດວງໃຈທຸກຄົນ. ຈັກປີລະ? 10 ປາຍປີບໍ່? 17 ປີ. 17 ປີ. ກຳລັງດຳໄຮ່ດຳນາເນາະ. ໂດຍ. ດຳແຕ່ເຫິງແລ້ວບໍ່? ຄືຈະແລ້ວແຫຼະ. ເຈັດມື້. ໂອ້ ດຳເຈັດມື້ກໍແລ້ວ ຈະແລ້ວ. ໂອ້ ຖືວ່າໄວສົມຄວນເດ້. ຊິວ່າ 2 ທິດປາຍພຸ້ນ ວ່າຈ້າງເຂົາມັນແພງອີ່ຫຼີ ວັນ 250,000 ຂຶ້ນໄປ ວັນ 5,000 ເດ້ ຫາແລ້ວແລ້ວ ຊິວ່າເຊີ ດຳແຕ່ວັນທີ 20 ພຸ້ນ. ນະ ດຳນາສອງມື້. ໂອ້ຍ ຊິເປັນເລີຍເດ້ ຄົນງາມ ນັ້ນນະມັນຂາວ ຄົນຜິວຂາວ ຫຼັງມືຈົນກັ້ນເນຍ. ຫຼານກໍພໍດີເປັນຕາແພງ ຜູ້ຍິງຫຼືຜູ້ຊາຍນີ້? ຜູ້ຊາຍ. ຜູ້ຊາຍເນາະ ຫາກໍໄດ້ຜູ້ດຽວບໍ່ລູກເອີຍເຈົ້າ? ໂດຍ. ເຈົ້າຍ່າກໍຂຶ້ນຊະ ເປັນຫຍັງເນາະ ເຈົ້າຊິຂຶ້ນເຮືອນລະຫວາ? ຍັງ ດຽວໄປຕະຫຼາດ ຖ້າເຂົາເລີຍ. ຊິໄປຕະຫຼາດອີກ ໄປຢູ່ຊື່ເລີຍ ຕະຫຼາດ ຕະຫຼາດບ້ານເຮົານີ້ບໍ່? ດອນເຂົາຂາຍເຂົ້າເປະນະ. ໂດຍ. ໂອ້ ດອນທີ່ເຮົາມາທາງເລີເນາະພີ່ນ້ອງ ມາຫວ່າງເລີນີ້ນະ ຄືວັດເນາະ. ໂດຍ. ມີສຸກສາລາຄະແນນໃນບ້ານເຈົ້ານີ້ ໂອ້ ໃຫຍ່ພໍສົມຄວນເນາະ. ບ້ານເຈົ້ານີ້ຍ່າງຈົນບໍ່ຮອບ. ໃຄແຕ່ຖືຊ່ວງຝົນກໍຢ່າຕົກພໍດີເລີຍ ທຳອິດກໍຝົນຕົກ ຊິມາໄປບ້ານກົກຕອງພຸ້ນໃດ໋ ກາຍໄປໃດ໋. ມາໃນຍ່ານນຳແຕ່ຫຼານນັ້ນແຫຼະເຈົ້າເນາະ ພໍດີເປັນຕາແພງຫຼານກະ. ໂອ້ ສະບາຍດີ ສະບາຍດີ. ໂດຍ. ໄດ້ໄປເລີຍມາກິນແລງນະ. ໂອ້ ໜໍ່ໄມ້ ຊຸບໜໍ່ໄມ້ນຳແລງນະ ກໍດຽວວ່າຕົ້ມໄກ່. ຕົ້ມໄກ່ກໍກິນແລ້ວມື້ເງນີ້. ກິນມື້ເງນີ້ ຕອນເມີຍໆ ຕອນແລງນີ້ກິນລາຄາເບົາໆເນາະ. ກິນໜໍ່ໄມ້ ບໍ່ໄດ້ຊື້ຕິໜໍ່ໄມ້ນະບໍ່ຜູ້ສາວ? ໄປຫາ ໄປຫາເອົາ. ໂອ້ ອາຫານຫຼັກຂອງຜູ້ໄທເຮົາເນາະ. ເດ້ ອາຫານຫຼັກກະ ໂລະຜັກ ໂລະຜັກ. ແລະພີ່ນ້ອງ ບັນຍາກາດເຮືອນສາວເນາະ. ໂອ້ ລາວໄດ້ໄປເລີຍ ມານະ ຜູ້ສາວຜູ້ນັ້ນນະ ຮະ ບໍ່ ໂອ້ ຂ້ານຳຫຼານນະ ສາວດວງໃຈກັບພີ່ນ້ອງເອີຍ. ພາບກະຂ້າມມາແຕ່ດຳໄຮ່ດຳນາ ມັນກະຂີ້ຮ້າຍແລ້ວ. ໂອ້ຍ ງາມມັນນະ. ສະບາຍດີຜູ້ສາວ. ສະບາຍດີ. ຢູ່ເຮືອນຫຼັງນີ້ບໍ່ກັບສາວດວງໃຈນີ້? ແມ່ນ. ໂອ້ ຍັງຜູ້ສາວບໍ່ນີ້ກະ? ຜູ້ສາວແຫຼະ. ແລ້ວພີ່ຊ່າງມີແຕ່ຜູ້ໂສດບາດນີ້ຮະ. ເອົ້າ ບໍ່ມີຄົນເອົາເນາະ. ໂຊກດີແທ້ ໄດ້ພີ່ລະມາກິນໃນໝໍ້ນະ. ປາ ປາດ້ວຍຫຼານນະ. ໂອ້ ອູປາ ແມ່ນເປັນຕາແພງ ເປັນຕາກິນແທ້ເນາະ. ໂອ້ ພີ່ນ້ອງ ເພິ່ນຜູ້ສາວ ສອງສາວໂສດນີ້ແຫຼະ ນີ້ກໍໄດ້. ນີ້ເດີ ຜູ້ເລີເຢີ ມາຝາກຂອງນ້ອຍນະ. ມາຢູ່ບ້ານນີ້ນະ ເກມເງິນມາເຮັດເຮືອນເລີຍພີ່ນ້ອງ ເຂົາກຳລັງກໍ່ຜາສາດທາດ ແລ້ວກໍປູກຜັກປູກຫຍ້າໄປພ້ອມນີ້ໄດ໋ພີ່ນ້ອງເອີຍ. ຊົນນະບົດບ້ານເຮົາ ປູກພໍໄດ້ຢູ່ໄດ້ກິນ. ຈະແລ້ວແລ້ວຜູ້ສາວດຳນານະ. ຈະແລ້ວແລ້ວ ຈະແລ້ວແລ້ວ. ອີກສອງສາມມື້ ອີກສອງສາມມື້ກໍແລ້ວ. ສອງສາມມື້ແລ້ວ. ໂອ້ຍ FC ເອີຍເນາະ ຊິມາຊ່ອຍທັນຢູ່ບໍ່? FC ມາຊ່ອຍທັນຢູ່ບໍ່ FC ນີ້? ຫາຄົນມາຊ່ອຍນີ້ເດີ ຫາຄົນມາຊ່ອຍ. ເດນເລີເຂົ້າມານີ້ຕົ້ມໄກ່ໃຫ້ກິນ. ຕົ້ມເປັດ ຕົ້ມເປັດ. ໂອ້ ໄກ່ບໍ່ຕົ້ມ ຕົ້ມແຕ່ເປັດ. ເປັດກໍຕົ້ມ ໄກ່ກໍຕົ້ມ ມັນຫຼາຍຄົນ. ໄກບໍ່ນາເຈົ້າຜູ້ສາວ? ບໍ່ໄກປານໃດ. ບໍ່ໄກປານເລີຍ. ແຕ່ລະມື້ນີ້ມີແຕ່ຍ່າງເນາະ. ຍ່າງ ຍ່າງໄປຍ່າງມາເລີຍກໍໄດ້. ບໍ່ຮອດກິໂລຕິນີ້ ແຕ່ເຮືອນເຈົ້າໄປນີ້? ບໍ່ຮອດແລ້ວ. ຖາມປ້າໂຮຍໄປ. ສະແດງວ່າຄືບ້ານນີ້ເນາະ. ໄດ້ໂຮຍບໍ່ທາງນັ້ນນະ? ນີ້ ມີໂຮຍຂ້າງນີ້. ຍາມນັ້ນມັນບໍ່ມີນ້ຳບໍ່? ຍາມນັ້ນບໍ່ມີນ້ຳບໍ່ ຊິເຈົ້າຈຶ່ງບໍ່ໄດ້ດູດເຊີນະ? ບໍ່ໄດ້. ຈຶ່ງບໍ່ໄດ້ດູດດຳຫັ້ນນະ. ຫ້ວຍກໍແຫ້ງເນາະ ນ້ຳຫ້ວຍກໍແຫ້ງເນາະ. ແຫ້ງ ສະກໍໄດ້ຕອນຝົນຕົກນີ້. ຊື່ເລີກກໍຊື່ ແລວັນນາ ສາວແລວັນນາ. ໂອ້ ສາວແລ ສາວແລວັນນາແກ່ເນາະ. ສາວແລວັນນາແກ່ໄດ້ເດີ. ພີ່ນ້ອງທຸກຄົນເນາະ ທີ່ເຮົາຢາກໃຫ້ເຮົາມາອັບເດດບ້ານນາແກ່ເນາະ ຢູ່ທາງຝັ່ງໄທ ຫຼື ພາຍໃນຕ່າງປະເທດເນາະ ມາເຫັນແລ້ວພີ່ນ້ອງ ມາເຫັນຮອດຜູ້ສາວງາມພຸ້ນແຫຼະ ສາວແລວັນນາ. ສອງສາວງາມບໍ່? ສາວດວງໃຈກໍວ່າແລ້ວນະ. ສາວດວງໃຈ ສາວແລວັນນາ ສາວດວງໃຈ. ພີ່ນ້ອງເອີຍ ຄົນວ່າງາມໆ ກະຍັງໄດ້ຜູ້ຖິ້ມຜູ້ປະເນາະ. ຍັງໂສດຢູ່ພີ່ນ້ອງ. ຈັກປີໄປສ້າງຄອບຄົວນະ ຈັກປີ? ຢູ່ 3 ປີ. 3 ປີ. ເອົາ ລາວເຄີຍສ້າງຄອບຄົວຫຼືບໍ່ນີ້? ແມ່ນ ເຄີຍແລ້ວ. ໂອ້ ແລ້ວໄປເອົາຢູ່ໃສເດີ? ຢູ່ເມືອງອາດສະພອນ. ໄປອາດສະພອນ. ບ້ານເລີຍນະ? ຢູ່ບ້ານສີໂນນໄຊ. ສີໂນນໄຊ. ສະພອນເນາະ ສຽງປ້າເວົ້າຢາກອອກແບບລາວໆ ໜ້ອຍໜຶ່ງ. ຄັນໄປທາງນັ້ນລະເຂົາຈະເວົ້າບໍ່ເດ້. ໄປທາງເລີຍບ້ານສີໂນນໄຊນະ? ລົງທາງພະລານເດ້ ກາຍພະລານລົງ. ສີໂນນໄຊ ທາງແວ່ນາທົມຫັ້ນເດ້. ເຮົາ ທາງແວ່ນນາທົມ ແຕ່ວ່າຂຶ້ນກັບເມືອງອາດສະພອນບໍ່? ແມ່ນ. ໂອ້ ອາຍຸອາດສະພອນແທ້ ຍັງບໍ່ຮູ້. ມີແມ່ນບໍ່ ຢູ່ບ້ານຂອບເຂດຊາຍແດນກັບເມືອງພະລານ? ມັນກໍຂຶ້ນເມືອງດຽວ. ເຈົ້າພໍ່ຈະບໍ່ຮູ້ແລ້ວຊະ. ນາຂາມແຖວນັ້ນລະ. ຢ່າແລ້ວເອົາຫຼານນຳຊາບໍ່? ຮະ? ບໍ່ ຢ່າແລ້ວເອົາຫຼານນະ. ຢ່າແລ້ວ. ແມ່ລາວເອົາແລ້ວ. ໂດຍ. ນັ້ນແຫຼະ ເຂົາຈຶ່ງບໍ່ເຮີດຳໜ້າເນາະ ຍ້ອນເຈົ້າງາມເນາະ. ດຳຄືເກົ່າ. ໄປຢູ່ຫ້ອງແອບໍ່ ໄປເຮັດວຽກນະ? ແອແດ່ ພັດລົມແດ່. ບໍ່ຄືດາວມະຫາໄລທີ່ບໍ່ໄດ້ຄິດຈະມາບ້ານເລີຍແຫຼະເນາະ. ໂດຍ. ເຄີຍໄປບໍ່ ບໍ່ຄື ສາວດວງໃຈ ພີ່ນ້ອງຍັງໂສດເລີຍເນາະ. ໄດ້ຜູ້ບ່າວແລ້ວ ໄດ້ຜູ້ບ່າວແລ້ວ. ໂອ້ຍ ຫຼັບຕາເຂີນນີ້ໜ້ອຍ. ຢູ່ໃສເດີຜູ້ບ່າວນະ ຄືບໍ່ເຫັນຊະ? ຜູ້ບ່າວ ບໍ່ໄດ້ມາ ຜູ້ບ່າວບໍ່ໄດ້ມາ ຜູ້ບ່າວເຮັດວຽກ. ໂດຍ. ໂອ້ຍ ຕົວະຊິມາແລ້ວ ຕົວະ FC ແລ້ວພີ່ນ້ອງ. ເອົາ ເຜື່ອວ່າແຟນມາເຫັນຄລິບນີ້ເນາະ. ແນວນັ້ນ. ໂອ້ຍ ນີ້ແຫຼະພີ່ນ້ອງເນາະ ສາວຜູ້ໄທ ເຂດເມືອງວັງເນາະ ອັນນີ້ເນາະ ຂຶ້ນກັບເມືອງວັງ ເມືອງວັງອ່າງຄຳ. ເຮັດວຽກປີໜຶ່ງແລ້ວ ພໍໄດ້ວຽກເຮັດງານທຳເນາະ. ດົນໆ ຈະໄດ້ມາພັກເທື່ອໜຶ່ງ ເດືອນໜຶ່ງພັກເທື່ອໜຶ່ງບໍ່? ແມ່ນ. ໂອ້ ກໍຍັງດີແລ້ວ ພັກ 10 ມື້ພຸ້ນເຈົ້າວ່າ. ພັກກໍບໍ່ໄດ້ຄ່ອຍຢາກມາບ້ານ. ຢູ່ພຸ້ນເລີຍກໍໄດ້ບໍ່ ຊ່ວງພັກກະ? ໄດ້ ແປດຄົນ ໄດ້ຄືດຽວເນາະ. ເປັນສອງອ້າຍນ້ອງບໍ່ກັບສາວແລບັນນານີ້? ແມ່ນ. ຄືບໍ່ຄືກັນເລີຍຊະ? ລາວເປັນເອີຍບໍ່? ໂດຍ. ເອີຍເຈົ້າ ແລ້ວຄືບໍ່ຄືກັນເລີຍຊະ? ບໍ່ໄດ້ຄືກັນເລີຍ. ນ້ອງຊາຍພຸ້ນ. ເຈົ້ານັ້ນລູກຊາວລາບໍ່? ໂດຍ. ນີ້ລູກຊາວລາ ນ້ອງຊາວລາ ມູນຄອນເດີ. ຜູ້ຊາຍແມ່ນລ່າສຸດ. ແຕ່ວ່າລັກເທີໃນດວງໃຈ. ໂອ້ ສາວບ້ານນີ້ ພີ່ນ້ອງເອີຍເນາະ ມື້ກ່ອນອ້າຍກໍມາຢູ່ ມາຫຼິ້ນນຳນ້ອງສາວນົກຫັ້ນ ນົກນ້ອຍ. ເພິ່ນໄປດຳນາ. ຄືຊິມາ ຈັກວ່າຊິໄປມາແວ່ຫຼິ້ນນຳລາວແຫຼະ. ມາແລ້ວຕິ ຄ່ຳແລ້ວ. ຊື່ແນວເລີຍຫວາ? ດວງໃຈ. ດວງໃຈ. ພາສາຜູ້ໄທເຮົາເອີ້ນວ່າດວງໃຈ. ນ້ອງດວງໃຈ. ຈິງໆກໍດວງໃຈເນາະ. ສາວຜູ້ໄທບ້ານນາແກທຸກຄົນ. ຈັກປີເຈົ້າ? 17 ປີ. 17 ປີ. ໂດຍ. ໄມ່ໄດ້ຮຽນບໍ່? ໄມ່ໄດ້. ອອກແລ້ວ. ໂດຍ. ອອກປີນີ້ບໍ່? ອອກໄດ້ 2 ປີແລ້ວ. 2 ປີແລ້ວ. ໂດຍ. ຮຽນຫ້ອງເລີ? ມ.3 ມ.4 ແລ້ວ. ມ.3 ອັນໃດເຮັດເປັນອອກ. ໂດຍ. ໄປຫາເຮັດວຽກ. ແມ່ນ. ໄປເຮັດວຽກເຮັດງານຢູ່ໃສເລີ? ຢູ່ລາ. ຢູ່ເວລານີ້. ໂດຍ. ອໍ ຂັບລົດບໍ່? ຫ້ອງອາຫານ. ອໍ ຢູ່ຫ້ອງອາຫານ. ໄປວຽກກໍໃຄແນ່ ມັນບໍ່ໄກເນາະ ໄປມາກໍສະດວກ ມີວຽກມີງານຢູ່ບ້ານກໍ ໄປຢູ່ຄື ໃຄແນ່ ຢູ່ຄື ເນາະ ສະບາຍໜ້ອຍໜຶ່ງ. ແມ່ນ. ຍາມໄຮ່ຍາມນາກໍມາເຮັດວຽກຊ່ອຍພໍ່ຊ່ອຍແມ່. ໂດຍ. ນີ້ແຫຼະ ຄັນມາເລີນັ້ນນະ ບໍ່ ຫຼັງມືດຳແລ້ວເນຍ ຫຼັງມືດຳ ດຳໜ້ານະ ມັນກໍດຳ ໂອ້ຍ ມັນກໍດຳເປັນທຳມະຊາດເລີຍ ຫຼັງມື ມັນແມ່ນດາວມະຫາໄລ ເອົາ ຄັນໄປຢູ່ຫ້ອງແອມັນກໍຂາວເລີຍ ໂອ້ ສະເພາະຍັງຂາວເນາະເຈົ້າເນາະ ໄປເວະ ໂດຍ ເປັນຄົນຢູ່ບ້ານນີ້ປົກກະຕິມີຂາວຊ່ຳນີ້ ດຳຄືຂ້ອຍ ຫືມ ດຳ ຊ່ຳດຽວ ຜິວຊຸມເຈົ້າສອງຄົນມິດລຸດລື່ນ ມາຊົມສາວໄທບ້ານປ່າພີ່ນ້ອງ ສາວເມືອງວັງ ຜູ້ສາວຫາກໍມາແຕ່ດຳໜ້າ ເປັນຄ່ຳ ເສຍດາຍ ດຳໜ້າ ຕິດໜ້າຕິດຕາ ມີຮູ້ຈັກ ຄືຊິແລ້ວນະ ຈັກອ້າຍໄປຮອດໜ້າພຸ້ນ ໂອ້ຍ ບໍ່ຮູ້ເນາະ ບໍ່ເຄີຍ ບໍ່ຄ່ອຍຮູ້ຈັກ ຫາກໍມາຮູ້ຈັກມື້ນີ້ ມື້ອື່ນກໍມາ ເຫັນມື້ນີ້ທຸກຄົນ ຈຶ່ງມາປະສົບພົບພໍ້ ຊິພາເລາະທົ່ງນາ ພາເລາະທົ່ງນາ ໜ້າກວ້າງບໍ່ ດຳໜ້າຊ່ອຍພ້ອມເນາະ ໂອ້ ຕົ້ມໄກ່ພ້ອມ ຕົ້ມເປັດ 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 ເອົາ ເປັນຕາແຊບແທ້ທຸກຄົນລາວ ດຳໜ້າຊ່ອຍໄດ້ ວ່າເປັນຕາຈະມາເນາະ ຊຸມອ້າຍດຳຊ້າເດ້ ຊຸມອ້າຍນະ ແຍ່ງຜູ້ສາວນັ້ນແຮງຊ້ານະ ໄດ້ກາເມິດກຳໜຶ່ງແລ້ວກໍຢືນແລ້ວບັດນີ້ ຢືນຫາເພິ່ນຫາພີ່ແລ້ວເນາະ ໂອ້ ດຳຊ້າກະຄືກິນຢູ່ຕິ ຕົ້ມເປັດຕົ້ມໄກ່ກະ ກິນ ກິນໄດ້ເນາະ ໂດຍ ເຫັນວ່າໄດ້ຍ່າງສາມເຮີກໍຟາດເຮີຈົນສຸດແສງຕາ ມີແຕ່ໜ້າເຮີໃຫຍ່ ຈັກທົ່ງນານະ ທົ່ງດຽວ ທົ່ງດຽວ ແຕ່ວ່າກວ້າງເນາະ 100 ປາຍພຸ້ນແຫຼະເນາະ ເຂົ້ານະ 100 ບາງປີກໍ 150 160 ພຸ້ນເລີຍ ສະແດງວ່າມາຊ່ອຍກໍມາຊ່ອຍຕອນນີ້ແຫຼະທຸກຄົນ ເຂົ້າງາມອີ່ຫຼີເນາະ ເຂົ້າຫຼາຍໄດ໋ ໃຜຈະເປັນລູກເຂີຍມາເປັນເດີ ເນາະ ເຄີຍສູ້ບໍ່? ໃຜສູ້ກໍໄດ້ ຍິນດີໄດ້ ສູ້ກໍໄດ້ບໍ່ບ້ານເຮົານະ? ໄດ້ ອີງຕາມເນາະ ແມ່ນ ຄ່າດອງຄືຈະແພງເນາະ ຜູ້ໄທຈັ່ງນີ້ເນາະ ມີແພງ ມີແພງບໍ່? ຂຶ້ນກັບຜູ້ຄົນ ອັນເອີຍເຈົ້ານະ ເຄີຍເອົາຜົວນະ ເທົ່າໃດຄ່າດອງນະ? 20 ລ້ານກັບຄຳບາດໜຶ່ງບໍ່? 20 ລ້ານ 20 ລ້ານ ຄຳບາດໜຶ່ງເນາະ ແຕ່ ຄັນລູກສາວຫຼ້າລະ 50 ລ້ານກັບຄຳ 2 ບາດ ເນາະ 50 ລ້ານ ຄຳ 2 ບາດ ແມ່ບອກວ່າຢາກໄດ້ຄຳ ຢາກໄດ້ຄ່າດອງ 50 ລ້ານກັບຄຳ 2 ບາດ ຄຳ 2 ບາດ ງົວຄວາຍເດ້ ສະບັດນີ້ຈັກໂຕ? ເອົ້າ ງົວຄວາຍກະໂຕໜຶ່ງ ງົວພ້ອມຄວາຍພ້ອມ ແມ່ນ ເຈົ້ານະລູກສາວຫຼ້າບໍ່? ໂດຍ ຄັນບໍ່ຂຶ້ນເມືອເຮືອນກັບຄວາຍຕ້ອງມີບໍ່? ຮີດຜູ້ໄທເຮົາແຖວນີ້ ມີໄດ້ ມີໄດ້ ຄັນບໍ່ມື ຄັນສູ້ນະເນາະ ຄັນສູ້ລະບໍ່ໄດ້ ຄັນສູ້ແຕ່ວ່າໄມ່ໄດ້ແຕ່ງ ໄມ່ໄດ້ເຜີເລີຍ ແຕ່ວ່າຄ່າດອງນີ້ສູ້ບໍ່ສູ້ກໍບໍ່ຫຼຸດເນາະ 50 ລ້ານ ຄຳ 2 ບາດໂລດ ປາດ ໄດ້ສູ້ໄຫວບໍ່ພີ່ນ້ອງ? ຄຳດຽວນີ້ກໍລາຄາກັນນະ 46 ບໍ່? ຂຶ້ນແລ້ວບໍ່? 46 ບໍ່? ເກືອບ 50 ແລ້ວມື້ນີ້ 2 ບາດກໍ 100 ປາຍ ໂອ້ ໂອ້ ໜັກສົມຄວນເລີຍທຸກຄົນເອີຍ ລູກສາວຫຼ້ານະ ລູກສາວຫຼ້າເຜົ່າຜູ້ໄທນີ້ລາຄາມັນແພງ ຄັນຕິດເປັນກິໂລລະບາດແຮງຊິຕິກເນາະ ນ້ຳໜັກກໍ 50 ໂລແຫຼະ ອັນນີ້ 50 ບາດ ໂອ້ຍ ພີ່ນ້ອງເອີຍ 100 ໂລລະບາດ ໂອ້ 50 ລ້ານ ຊິເອົາຫຍັງໄດ້ໄປຈຳນຳເນາະ ດາວເອົາ ດາວ ດາວໄດ້ບໍ່? ປີລະລ້ານ ຜ່ອນຄືລົດນີ້ເນາະ ມັນກໍດາວບໍ່ໄດ້ແລ້ວເນາະ ມັນຄືດາວລົດບໍ່? ດາວລົດ ກໍຄືດາວລົດ ແຕ່ດາວຄ່າດອງບໍ່ໄດ້ ຄັນດາວໄດ້ ໂອ້ ມັນກໍສະບາຍແລ້ວໄດ໋ເນາະ ໂດຍ ໄທແຖວນີ້ໄດ໋ພີ່ນ້ອງເອີຍເນາະ ຟັງເອົາ ຄ່າດອງ 50 ລ້ານ ຄຳ 2 ບາດ ຄຳ 2 ບາດ ໂງ່ໂຕໜຶ່ງ ຄວາຍໂຕໜຶ່ງ ໂງ່ອີກຄວາຍອີກເນາະ ຮີດເຮົາ ເຫຼົ້າຢາປາແປ້ງຍັງບໍ່ທັນເວົ້າເດ້ນີ້ ຕ່າງຫາກອັນນັ້ນ ຕ່າງຫາກອີກ ຄ່າຈັດງານອີກຕ່າງຫາກ ເອົາມັນຍຳມັນກໍບໍ່ໄດ້ບໍ່ເນາະ ພິລຶກເພິ່ນໄດ໋ທຸກຄົນ ຄ່າດອງລູກສາວຫຼ້າ ຄ່າດອງລູກສາວຫຼ້າກໍເຍອະ ໜັກແດ່ໜ້ອຍໜຶ່ງ ເວົ້າເພີ້ໄວ້ແລ້ວເນາະ ເພີ້ໝູ່ຕໍ່ອີກເວົ້າ ຍັງບໍ່ທັນໄດ້ຊູ້ໄດ້ແຟນຕິ ບໍ່ໄດ້ແລ້ວ ຄັນເວົ້າແນວນີ້ນີ້ ຄັນແຟນຮູ້ຈັກນີ້ ຈັກວ່າທໍ້ກໍມີຈັກ ທໍ້ເລີຍ ຄັນມີແຟນແນວນີ້ ແຟນໄດ້ຍິນນີ້ທໍ້ແລ້ວນີ້ ໂອ້ຍ ກໍບອກແລ້ວວ່າມີແຟນແລ້ວ ເຜື່ອແຟນມາເຫັນຄລິບນີ້ ເຜື່ອແຟນມາເບິ່ງຄລິບນີ້ເນາະ ເຂົາຈະບໍ່ຕື່ນເນາະ ບອກໄວ້ແລ້ວເນາະ ແຟນມາເຫັນຄລິບນີ້ກໍກົດໄລກົດແຊ ຕື່ນແທ້ແນ່ນອນແຫຼະ ຄຳ 2 ບາດ ເຈີວາບແລ້ວ ຄັນໄດ້ຍິນ ເຈີວາບ ໂອ້ ລູກສາວຫຼ້າເອົາແພງໜ້ອຍໜຶ່ງ ໂອ້ຍ ວ່າແລ້ວຄຳວ່າຮັກເນາະ ແມ້ແຕ່ພູເຂົາກາບໍ່ ຄືຈັ່ງເພິ່ນວ່າ ແມ່ນ້ຳບໍ່ຂາດສາຍກໍຍັງຜ່ານມາໄດ້ເນາະ ຊ່ຳນັ້ນຊື່ເນາະ ໂອ້ຍ ໄກຫົວໃຈ. ສະບາຍມາແຖວຈຸດສຸມບໍ ແຖວມາ ແມ່ນ ມາແຕ່ຈຸດສຸມ. ຂອບໃຈຫຼາຍໃຫ້ຄຳສຳພາດໂອ້ລົມເນາະ ຖານະຍັງໂສດເນາະ. ບາຍບາຍ ຂອບໃຈຫຼາຍເດີ ມື້ໜ້າຊິມາແວ່ມາຢາມເມີ ໂດຍ ຫາກິນຕົ້ມເປັດເຮືອນສາວດວງໃຈ. ມາເລີຍ ມາເລີຍ. ຫຼາຍບ່ອນ ດວງໃຈ. ບໍ່ມາມື້ນີ້ເສຍໃຈເລີຍ ບໍ່ໄດ້ກິນຕົ້ມເປັດໄດ໋. ມື້ອື່ນນີ້ຈະຕົ້ມເປັດໃຫ້ກິນອີກນີ້ເນາະ. ວັນທີ 14 ກໍມາແລ້ວ. ພັກຈັກມື້ ອັນໄປ ວັນທີ 14 ໂອ້ ໄກເລີຍເດ້ນີ້ 10 ມື້ 11 ແລ້ວມື້ນີ້ກະ ຢູ່ນັ້ນບໍ ZGM ບໍ ຫຼືວ່າທີ່ອັນໄທວິວ? ຢູ່ໜອງກະແດງ. ອໍ ໃຄແທ້ຢູ່ເວລານີ້ເຮົາໄປກັບກໍໄດ້ເນາະ. ຄັນທາງເມຍສະໄປກັບກໍໄດ້. ເອົາລົງເຟສໃຫ້ເຫັນແດ່ເດີ. ເອີ ຢ່າເບິ່ງສະພາບ. ຂອບໃຈຫຼາຍຜູ້ສາວຄົນງາມ.